ຫ້ອງການສຶກສາທິການ ແລະ ກິລາເມືອງຊະນະສົມບູນ ສຳເລັດການສອບເສັງນັກຮຽນເກັ່ງຊັ້ນມັດທະຍົມສຶກສາປະຈຳປີ 2025 ຫາ 2026. ວັນທີ 10 ກຸມພາ 2026 ຫ້ອງການສຶກສາທິການ ແລະ ກິລາເມືອງຊະນະສົມບູນ ໄດ້ຈັດການສອບເສັງນັກຮຽນເກັ່ງຊັ້ນມັດທະຍົມສຶກສາປະຈຳປີ 2025 ຫາ 2026. ຈຸດປະສົງກໍເພື່ອຄັດເລືອກເອົານັກຮຽນເກັ່ງລະດັບເມືອງ, ໂດຍສະເພາະແມ່ນນັກຮຽນເກັ່ງທີ່ໄດ້ຜ່ານການຄັດເລືອກໃນຊັ້ນ ມ.4 ແລະ ມ.7 ເພື່ອເຂົ້າໄປສອບເສັງນັກຮຽນເກັ່ງລະດັບແຂວງ, ຄຽງຄູ່ໄປກັບການໃຫ້ກຳລັງໃຈຕໍ່ກັບນັກຮຽນທີ່ມີຄວາມດຸໝັ່ນ, ຫ້າວຫັນສູ້ຊົນ, ເອົາໃຈໃສ່ໃນການຮຽນ ແລະ ທັງເປັນການຊຸກຍູ້ສົ່ງເສີມການຮຽນການສອນຂອງເມືອງໃຫ້ມີຄຸນນະພາບດີຂຶ້ນ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ບຸນເພັງ ສິລິວັດ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳຂັ້ນເມືອງ, ທ່ານ ສີທອງ ສີອຳພອນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການສອບເສັງນັກຮຽນເກັ່ງຊັ້ນມັດທະຍົມສຶກສາປະຈຳສົກຮຽນ 2025-2026 ນີ້ ມີຕົວແທນນັກຮຽນເກັ່ງທີ່ມາຈາກໂຮງຮຽນມັດທະຍົມສຶກສາທົ່ວເມືອງ ແຕ່ຊັ້ນ ມ.1 ຫາຊັ້ນ ມ.7 ເຂົ້າຮ່ວມສອບເສັງທັງໝົດ 104 ຄົນ, ຍິງ 68 ຄົນ, ປະກອບມີສີ່ວິຊາສອບເສັງຄື ວິຊາພາສາລາວ, ວິຊາຄະນິດສາດ, ວິຊາເຄມີສາດ ແລະ ວິຊາຟີຊິກສາດ. ສ່ວນຜົນການສອບເສັງວິຊາພາສາລາວຊັ້ນ ມ.1 ທີໜຶ່ງ ນາງ ທິບພະກອນ ດາມະນີວົງ ຈາກໂຮງຮຽນ ມສ ສະພາຍ, ທີສອງ ທ້າວ ເຈມ ທອງປະເສີດ ຈາກໂຮງຮຽນ ມຕ ໜອງແຄນ, ຊັ້ນ ມ.2 ທີໜຶ່ງ ນາງ ນ້ຳເພັດ ຫອມສົມບັດ ຈາກໂຮງຮຽນ ມຕ ແກ້ງໂພ, ທີສອງ ນາງ ປານິນ ເພັດອຸໄທ ຈາກໂຮງຮຽນ ມຕ ບ້ານງິ້ວ, ຊັ້ນ ມ.3 ທີໜຶ່ງ ນາງ ຂັນທະລີ ພົມສຸກ ຈາກໂຮງຮຽນ ມຕ ແກ້ງໂພ, ທີສອງ ນາງ ເພັດລຸງ ສິນທະປະເສີດ ຈາກໂຮງຮຽນ ມຕ ບຸງຄ່າ, ຊັ້ນ ມ.4 ນາງ ຫອມມາລີ ຄຳປະເສີດ ຈາກໂຮງຮຽນ ມຕ ງົວແດງ, ທີສອງ ນາງ ຈັນທະມາລີ ພິມມະສານ ຈາກໂຮງຮຽນ ມຕ ນາແກ້ວ, ຊັ້ນ ມ.5 ທີໜຶ່ງ ນາງ ສຸດຕາ ດວງບຸບຜາ ຈາກໂຮງຮຽນ ມສ ແຊລະບຳ, ທີສອງ ນາງ ຈິນດາວອນ ເກດມະນີແສງ ຈາກໂຮງຮຽນ ມສ ໂຊໂລ, ຊັ້ນ ມ.6 ນາງ ຝົນ ສັນຕິ ຈາກໂຮງຮຽນ ມສ ສະພາຍ, ທີສອງ ນາງ ໄກ່ນາ ແກ້ວບຸດຟອງ ຈາກໂຮງຮຽນ ມສ ໂຊໂລນ້ອຍ, ຊັ້ນ ມ.7 ທີໜຶ່ງ ທ້າວ ອາຄິມ ວິໄລທອງ ຈາກໂຮງຮຽນ ມສ ຊະນະສົມບູນ, ທີສອງ ນາງ ແອັບແວວ ວິໄລສອນ ຈາກໂຮງຮຽນ ມສ ງົວແດງ, ວິຊາຄະນິດສາດ ຊັ້ນ ມ.1 ນາງ ມິນຕາ ແສງດີ ຈາກໂຮງຮຽນ ມຕ ໜອງແຄນ, ທີສອງ ທ້າວ ອະນິລຸດ ໂພທິຍານ ຈາກໂຮງຮຽນ ມຕ ນາແກ້ວ, ຊັ້ນ ມ.2 ທີໜຶ່ງ ນາງ ພຸດທະສອນ ໄຊຍະປະເສີດ ຈາກໂຮງຮຽນ ມສ ງົວແດງ, ທີສອງ ນາງ ສຸກດາວັນ ສີບຸນເຮືອງ ຈາກໂຮງຮຽນ ມຕ ນາແກ້ວ, ຊັ້ນ ມ.3 ທີໜຶ່ງ ນາງ ວິວອນ ສຸພາວິດີ ຈາກໂຮງຮຽນ ມຕ ແກ້ງໄມ້ເຮ້ຍ, ທີສອງ ນາງ ນວນນິນ ສຸນິນພັນ ຈາກໂຮງຮຽນ ມຕ ນາແກ້ວ, ຊັ້ນ ມ.4 ທີໜຶ່ງ ນາງ ຄຳສອນ ສຸລິຍະພົງ ຈາກໂຮງຮຽນ ມຕ ນາແກ້ວ, ທີສອງ ນາງ ສຸກັນດາ ບຸນຫຼາມະນີ ຈາກໂຮງຮຽນ ມຕ ແກ້ງໄມ້ເຮ້ຍ, ຊັ້ນ ມ.5 ທີໜຶ່ງ ທ້າວ ພຸດທະສອນ ຈັນທະວົງ ຈາກໂຮງຮຽນ ມສ ສະພາຍ, ທີສອງ ນາງ ພິດາວັນ ສິລິພູຄຳ ຈາກໂຮງຮຽນ ມສ ໂຊໂລນ້ອຍ, ຊັ້ນ ມ.6 ທີໜຶ່ງ ນາງ ຈິບພາພອນ ຈັນທະວົງ ຈາກໂຮງຮຽນ ມສ ງົວແດງ, ທີສອງ ນາງ ວິໄລລັກ ໜູໄຊຍະຈັກ ຈາກໂຮງຮຽນ ມສ ຊະນະສົມບູນ, ຊັ້ນ ມ.7 ທີໜຶ່ງ ນາງ ທິບຕາວັນ ຈັນທະກອນ ຈາກໂຮງຮຽນ ມສ ຊະນະສົມບູນ, ທີສອງ ທ້າວ ແກ້ວອຸດອນ ວົງວິຈິດ ຈາກໂຮງຮຽນ ມສ ງົວແດງ, ວິຊາຟີຊິກ ຊັ້ນ ມ.4 ທີໜຶ່ງ ທ້າວ ວິລະພັນ ຍຸດທະບຸດ ຈາກໂຮງຮຽນ ມຕ ບ້ານງິ້ວ, ທີສອງ ທ້າວ ອາທິດ ພົມມະເທບ ຈາກໂຮງຮຽນ ມຕ ໜອງແຄນ, ຊັ້ນ ມ.5 ທີໜຶ່ງ ທ້າວ ສິດທິເດດ ພົມມະຈັນ ຈາກໂຮງຮຽນ ມສ ສະພາຍ, ທີສອງ ທ້າວ ທອງຄູນ ໄຊຍະພອນ ຈາກໂຮງຮຽນ ມສ ແຊລະບຳ, ຊັ້ນ ມ.6 ທີໜຶ່ງ ນາງ ກັນລະຍາ ຫຼ້າແກ້ວມະນີ ຈາກໂຮງຮຽນ ມສ ແຊລະບຳ, ທີສອງ ນາງ ອາລິສາ ກິ່ງສຸວັນ ຈາກໂຮງຮຽນ ມສ ສະພາຍ, ຊັ້ນ ມ.7 ທີໜຶ່ງ ນາງ ສຸກສະຫວັນ ສີພັນດວງ ຈາກໂຮງຮຽນ ມສ ຊະນະສົມບູນ, ທີສອງ ນາງ ພຸດທະສອນ ສຸນທອນ ຈາກໂຮງຮຽນ ມສ ສະພາຍ, ວິຊາເຄມີ ຊັ້ນ ມ.4 ທີໜຶ່ງ ນາງ ທິບພະວົງ ວິໄລວົງ ຈາກໂຮງຮຽນ ມສ ຊະນະສົມບູນ, ທີສອງ ນາງ ໄກ່ແກ້ວ ແກ້ວຫົວເມືອງ ຈາກໂຮງຮຽນ ມຕ ແກ້ງໂພ, ຊັ້ນ ມ.5 ທີໜຶ່ງ ນາງ ດອກຫຍ້າ ອຳຄາ ຈາກໂຮງຮຽນ ມສ ງົວແດງ, ທີສອງ ນາງ ປານີ ຄັດທະວົງ ຈາກໂຮງຮຽນ ມສ ຊະນະສົມບູນ, ມ.6 ທີໜຶ່ງ ນາງ ວິການດາ ຈາກໂຮງຮຽນ ມສ ຊະນະສົມບູນ, ທີສອງ ນາງ ລັດສະໝີ ແກ້ວບຸນຍັງ ຈາກໂຮງຮຽນ ມສ ສະພາຍ ແລະ ຊັ້ນ ມ.7 ທີໜຶ່ງ ນາງ ກັນລະຍາ ເມືອງວົງສາ ຈາກໂຮງຮຽນ ມສ ແຊລະບຳ, ທີສອງ ທ້າວ ພຶກທະສາ ຫຼ້າຄຳສອນ ຈາກໂຮງຮຽນ ມສ ຊະນະສົມບູນ. ໂດຍການໃຫ້ກຽດມອບໃບຍ້ອງຍໍ ແລະ ເງິນລາງວັນໃຫ້ແກ່ນັກຮຽນທີ່ສາມາດຍາດໄດ້ອັນດັບໜຶ່ງ ແລະ ອັນດັບສອງ ແລະ ຄູອາຈານທີ່ສອນດີສອນເກັ່ງ, ລວມທັງລາງວັນຊົມເຊີຍຕ່າງໆ ຂອງທ່ານ ບຸນເພັງ ສິລິສະຫວັດ ຮອງປະທານຄະນະກຳມະການປົກຄອງເມືອງ ແລະ ທ່ານ ສີທອງ ສີອຳພອນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ.